ອີສັງ ຊື້ຫຍັງ? ຊື້ບັກທຸລຽນ. ເອີຍ ມັກແທ້ໆ ຍາມຮ້ອນນີ້ ກິນບັກທຸລຽນ ບໍ່ຄ່ອຍປານໃດ. ອັນກິນກໍໄດ້ ກິນແຕ່ຟອງໜຶ່ງ ອັນນັ້ນໜຶ່ງ ໃຫຍ່ໜຶ່ງ ຢ່າກິນຫຼາຍເດ້ ຮ້ອນ. ບັກທຸລຽນນີ້ກິນຍາມໜ້າໜາວ ມັນໃຊ້ໄດ້. ແຕ່ບັກທຸລຽນນີ້ມີທາດແປ້ງຫຼາຍເດ້. ມັກກໍກິນ ແຕ່ວ່າຢ່າກິນຫຼາຍ ກິນເປັນຍາມມັນນະ. ຍາມຮ້ອນກໍກິນໜ້ອຍໆ ເປັນການອົບອຸ່ນຮ່າງກາຍເດ້. ມັນນະ ມັນກິນຫຼາຍກັນ ມັນມີທາດແປ້ງຫຼາຍຄືກັນ ທາດຄໍເລສເຕີຣອລກໍຫຼາຍ. ບັກທຸລຽນນີ້ເໝັນ ເໝັນ ແຕ່ວ່າກິນແລ້ວພັດແຊບ ແປກ ຂອງເໝັນແຕ່ແຊບ ປາສົ້ມປາຈາວ ອີສັງອີກ ອັນເຕົ້າຫູ້ ເຕົ້າຫູ້ທີ່ມາ ທີ່ເປັນເຕົ້າຫູ້ນະ ມັນແມ່ນນ້ຳເຕົ້າຫູ້ໃດ ເຕົ້າຫູ້ໝັກຫັ້ນນະ ເຂົາເອົາມາເຮັດເປັນຜະລິດຕະພັນອາຫານຕ່າງໆ. ແມ່ນຄືກັນ ໝັກໄວ້ຫຼາຍມື້ເດ້. ບັກຖົ່ວເນົ່າຈັ່ງຊີ້ ວ່ານະຄັບ ບັກຖົ່ວເນົ່າທາງລາວ ລາວເໜືອ ບັກເຕົ້າຫູ້ຢີ້ ໃຊ່ ເຕົ້າຫູ້ຢີ້ຫວາ? ບໍ່ ເຕົ້າຫູ້ຕ່າງຫາກ ບັກກັບຖົ່ວເນົ່າຄືກັນ. ເຕົ້າຫູ້ຕົວນັ້ນ ເຕົ້າຫູ້ຢີ້ ອັນນັ້ນມັນໂຕທີ່ເປັນກ້ອນ ເໝັນ. ອາຈານກິນບັກທຸລຽນຄັ້ງທຳອິດ ແຕ່ເກົ່າຫັ້ນ ເຂົາເອົາໄປກໍບໍ່ກິນນະ ມັນເໝັນນະ. ມັນມາຢູ່ປາກຊ່ອງກໍບໍ່ຄ່ອຍກິນນະ ທຳອິດນັ້ນ 2 3 4 ເດືອນ ອີກມາເຂົາກໍເຮັດບຸນເດ້ ເຮັດບຸນບັກທຸລຽນ ຢູ່ວັດຫຼັກ 30 ຕະກີ້. ບາດນີ້ມັນຫຼາຍໆໜ່ວຍເຂົ້າມາ ໂອ້ຍ ກອງເຕັມຫ້ອງເລີຍ. ກໍກອງຖ້າແມ່ຄ້າເຂົາມາເອົາໄປເດ້ ມັນຫຼາຍແລ້ວ ກໍຕ້ອງແມ່ຄ້າທາງປາກເຊເຂົາມາຊື້. ເອົາ ມັນນອນມັນເໝັນແລ້ວ ເໝັນກໍລອງກິນເບິ່ງ ກໍແຊບເວີຍ. ມັນມີພັນຂອງມັນ ພັນດີທີ່ສຸດນະ ແມ່ນພັນພໍ່ເຖົ້າສີສຸພັນ ແຊບທີ່ສຸດ. ລາວປັບປຸງພັນຈົນແຊບທີ່ສຸດ ຢູ່ໃນຫຼັກ 30 ນັ້ນ. ໄປລອງກິນຕົວນັ້ນກ່ອນ ມັນແຊບ ມັກເລີຍເດ້. ຫາກິນຢູ່ປາກຊ່ອງນີ້ກິນດີ ເພາະວ່າມັນໜາວ. ຕະກີ້ປາກຊ່ອງໜາວຕະຫຼອດປີເດ້. ເລີ່ມຕັ້ງແຕ່ຫຼັກ 14 ນີ້ ຫຼັກ 8 ມີ ເຮົາຂຶ້ນມານີ້ ອາກາດປ່ຽນແປງນະ. ວິດຫຼັກ 21 ຂຶ້ນໄປໜາວເລີຍໂລດ. ໃນບໍ່ແມ່ນໜ້າໜາວໃດ ຍາມໜ້າຝົນນີ້. ບັດເດືອນ 5 ນີ້ ຫວ້າ ຜູ້ບໍ່ມັກໜາວນີ້ ຫົດນ້ຳກັນບໍ່ໄດ້ນະ ຢູ່ປາກຊ່ອງ. ປີ 85 ກັບເມືອ ມາທີຫຼັງນີ້ຫຼອກເຂົາຖາງ ປີນັ້ນກໍ ສະໄໝນັ້ນກໍຖາງປ່າຫຼາຍ ຖາງປ່າ ຂົນຄົນມາຕັ້ງແຕ່ 10 ຕົວເມືອງພຸ້ນ ຂຶ້ນໄປຖາງປ່າເປັນເຕີດ ຢູ່ແຖວນິຄົມເຂົາ ພວກບັນທະຫານຢູ່ກັບຖາງປ່າ ເຮັດສວນກາເຟ ເຮັດໄປປີໜຶ່ງສອງປີກໍເລີກລາ ຕົ້ນໄມ້ກໍຫາຍ. ຕະກີ້ສັດປ່າຫຼາຍ ມີທັງໂອ່ງທັງໝັ່ງ ມັນຢູ່ໃນໄຮ່ນີ້ ເຫັນແຕ່ຄໍເດ້ ຈະກອກເຂົາຈຶ່ງເອົາໄດ້. ມາດຽວນີ້ບໍ່ມີແລ້ວ ສັດຢູ່ໃນປາກຊ່ອງຫາຍໝົດ. ອັນນີ້ເວົ້າເລື່ອງບັກທຸລຽນ. ບັກທຸລຽນນີ້ມັນອາກາດອົບອຸ່ນນະ ອາກາດອົບອຸ່ນຢູ່ປາກຊ່ອງນີ້ ຕັ້ງແຕ່ຫຼັກ 8 ຂຶ້ນຮອດຫຼັກ 28 30 ກາຍ 30 ຂຶ້ນໄປກໍມາຮອດມາຮອຍບໍ່ມີ. ຕົວເມືອງປາກຊ່ອງແທ້ບໍ່ຄ່ອຍມີ ແຕ່ວ່າດຽວນີ້ໜ້າຊິປູກຂຶ້ນໄປເລື້ອຍໆ ເພາະວ່າອາກາດນີ້ມີທັງໜາວ ຍາມໜາວນີ້ໜາວນະ ຍາມຮ້ອນມັນກໍຮ້ອນປົກກະຕິ ຢູ່ສູງສຸດກໍ 28 ອົງສາ ປະມານນັ້ນ ໃນດຽວນີ້ນະ. ແຕ່ຄືວ່າປາກເຊ 30 ຫາ 35 ນີ້ ປາກຊ່ອງຢູ່ 28 27 26 25 ອາກາດພໍດີນີ້ 25 ນີ້ປົກກະຕິເລີຍ ໃນປາກຊ່ອງ. ຫາໄປນອນນີ້ ຖ້າເມືອງປາກຊ່ອງນີ້ ໃນນອກລະດູໜາວນີ້ບໍ່ໃຊ້ແອກໍໄດ້. ດຽວນີ້ນີ້ມີການໃຊ້ແອ. ດຽວນີ້ຢູ່ເມືອງໄທນີ້ ຈັນທະບູລີ ອາກາດມັນກໍຮ້ອນເດ້ ຈັນທະບູລີນີ້ຖືວ່າ ລະຍອງ ລົບບຸລີນີ້ ແມ່ນໝາກທຸລຽນຫຼາຍທີ່ສຸດ. ແຕ່ບັງເອີນວ່າຢູ່ເມືອງນົນນີ້ ບ່ອນອາຈານໄປຢູ່ນີ້ ແຖວບາງລັກນີ້ ນ້ອຍບາງລັກໃຫຍ່ນີ້ ເມືອງນົນທະບູລີ ຝັ່ງຕາເວັນຕົກ ເຂົາເອີ້ນວ່າຝັ່ງທົນບູລີນີ້ ປູກໝາກທຸລຽນໄດ້ຈົນດັງເລີຍ. ຍາມເຂົາເຮັດບຸນ ເຂົາກໍເອົາໝາກທຸລຽນມາໃຫ້ເດ້ນີ້. ເວລາເທດວັນສິນນີ້ ເຂົາເອົາໝາກໄມ້ພວກທຸລຽນນີ້ມາເຮັດຄ້າຍເທດ ຫຼືຍາມບຸນໝາກໄມ້ ບຸນໝາກໄມ້ນີ້ມີໝາກທຸລຽນ ໝາກອີ່ສັງນີ້ເຂົາເຮັດ ມີບຸນໝາກໄມ້ຂອງເຂົາໄດ໋. ຄືໃຜມີຜະລິດຕະພັນຕ່າງໆ ໝາຍວ່າຜະລິດຜົນທາງກະເສດຕ່າງໆຫັ້ນນະ ຂອງມັນ ນ້ຳມັນເປັນຮ່ອງເປັນຮ່ອງໄປ ນ້ຳເຂົາມັນສະຖຽນດີເດ້ ນ້ຳຄອງ ນ້ຳເຈົ້າພະຍານະ ອັນນີ້ເປັນຕົ້ນ. ອັນນີ້ເວົ້າເລື່ອງແຕ່ບັກທຸລຽນຊື່ໆໄດ໋ນີ້. ເຫັນທາງເໜືອນີ້ບໍ່ຄ່ອຍມີ ທາງລາວນີ້ບໍ່ເຫັນບັກປູກບັກທຸລຽນ ແຕ່ຖ້າລອງປູກກໍໄດ້ຕິ ເຊັ່ນວ່າຊາຈັ່ງຊີ້ ຊານີ້ ຕະກີ້ວ່າຊາປາກຊ່ອງນີ້ດັງ ດຽວນີ້ມີປະຕູໜຶ່ງເອົາໄປປູກຢູ່ຊຽງຂວາງ ຊຽງຂວາງກໍອາກາດຄ້າຍໆກັບປາກຊ່ອງ ຫາກມີລົມແຮງ ໜາວຄືກັນ ອາດຊິປູກໄດ້ບັກກາເຟ ຄັນທົດລອງກັນດີໆ. ທາງເໜືອກໍຍັງມີນີ້ ເຊັ່ນວ່າຢູ່ຜົ້ງສາລີຈັ່ງຊີ້ເນາະ ຫຼືວ່າໄຊຍະບູລີ ເມືອງໄຊສະຖານນີ້ ເຂົາກໍມີຊາມາແຕ່ກ່ອນແລ້ວ ຢູ່ເມືອງໄຊສະຖານ ໄຊຍະບູລີນີ້ ເຂົາວ່າ 1000 ປີເດ້ ຊາໂຕນີ້ 1000 ປີ ແຕ່ວ່າຊາຢູ່ຜົ້ງສາລີນີ້ ແມ່ນວ່າ 40-50 ປີວ່າຊັ້ນ. ນີ້ ເຫັນບໍ່ລະ ເວົ້າໃຫ້ຟັງຊື່ໆດອກ ໄປເມື່ອໃດກໍເວົ້າໃຫ້ຟັງ. ບ້ານທ່ອງທ່ຽວກໍເວົ້າເລື່ອງການທ່ອງທ່ຽວ ເຫັນແນວໃດກໍເວົ້າໄປ. ມື້ນີ້ວັນທິດເດ້ ຄົນລາວມາຫຼາຍ ອາຈານມາ ຄັນບໍ່ມີມາ ໝໍນັດກໍບໍ່ໄດ້ມາດອກ ມາມັນກະງ່າຍຢູ່ດອກ ແຕ່ວ່າມັນຂີ້ຄ້ານມາ ອັນນີ້ມາຕາມໝໍນັດ. ລົດຫຼາຍຕິມື້ນີ້ ທາງໄທທາງລາວເຕັມອາຍະ ເຂົາມາທ່ຽວຕິເມືອງນີ້ ທາງໄປວຽງຈັນ ເມືອງວຽງຈັນກັບເມືອງອຸດອນນີ້ ບ່ອນທ່ຽວ ບ່ອນທ່ອງ ບ່ອນຈັບຈ່າຍຊື້ຂາຍ ຈັບຈ່າຍຊື້ຂາຍຂອງໄທວຽງຈັນ. ສະໄໝຕະກີ້ຢູ່ທາງກຸງເທບ ປະມານປີ ພ.ສ. 2535 ຫາ 40 45 ນັກວິຊາການເຂົາວ່າ ຕໍ່ໄປນີ້ຈະພັດທະນາອີສານ. ຕະກີ້ເມືອງອີສານບໍ່ຄ່ອຍພັດທະນາ ຖະໜົນສັນຕິພາບນີ້ ຄືຖະໜົນບ້ານເຮົາແຫຼະ ຊ່ອງໄປກັບຈົນຮອດອຳເພີນ້ຳພອງນີ້ຍັງເປັນຊື່ແຕ່ວ່າອຳເພີຊື່ໆ ມີຕຶກສອງສາມຕຶກ ໄປເລີຍຈົນຮອດອຸດອນ ເມືອງນ້ອຍໆ ບ້ານນ້ອຍໆ ຖະໜົນລົດທົວຜ່ານ ຮ້ອຍເອັດແຫ່ງແລ້ວ ຮ້ອຍເອັດກາຍ ອັນນີ້ສັງນີ້ ເມື່ອເຮົາໄປນີ້ ຂອນແກ່ນເນາະ ຂອນແກ່ນເປັນສູນກາງເດ້ ສູນກາງ ດຽວນີ້ເປັນເມືອງໃຫຍ່ສູນກາງຂອງກຸງເທບ ແຕ່ເກົ່ານີ້ນະຄອນລາຊະສີມາ ເຂົ້າໄປຮອດລາຊະສີມານີ້ຈະເປັນເຫັນຮູ້ສຶກວ່າມີຄວາມຈະເລີນ ມາກາຍອຳເພີປາກຊ່ອງໄປຕົກໃສ່ໝວກເຫຼັກນະ ສະລະບູລີປັບແລ້ວ ໂອ້ຍ ຖະໜົນກວ້າງໃຫຍ່ຫຼາຍເລນ ໄປມາສອງສາມຂາ ຫົກເລນນີ້ ເຂົ້າໄປຈົນຮອດສາມໂຄກ ບາງປະອິນພຸ້ນແຫຼ້ວ ລັງສິດເຂົ້າໄປແລ້ວ ລົດຕິດເປັນແຖວເລີຍ ຈະເລີນ. ບາດນີ້ເຂົາຈາກ 2535 ປະຕິວັດລັດຖະປະຫານ ພຶດສະພາທະມິນຮຽບຮ້ອຍແລ້ວ ເຂົາປິ່ນຫັນແນວທິດວາງແຜນພັດທະນາພາກພື້ນອີສານໃຫ້ຈະເລີນຮຸ່ງເຮືອງ ເພື່ອຈະຕ້ອນຮັບ ເພາະມັນເປົ້າໝາຍກັບເຂົາມຸ່ງໄປໃສ່ອິນໂດຈີນພຸ້ນແຫຼະ. ຕໍ່ໄປນີ້ລາວ ຂະເໝນ ຫວຽດນາມ ມີການລົງທຶນນະບາດນີ້ ມີການລົງທຶນດ້ານສາທາລະນະູປະໂພກຂັ້ນພື້ນຖານຕ່າງໆ ມີການຊ່ວຍເຫຼືອຈາກສັງຄົມໂລກອື່ນໆ ເຂົາມອງຈັ່ງຊີ້ເດ້ ແລ້ວກໍຈະພັດທະນາຖະໜົນມິດຕະພາບທັງສອງສາມເສັ້ນນີ້ ໄປມາວຽງຈັນ ໄປອຸບົນ ມຸກດາຫານນີ້ ສະຫວັນນີ້ ທ່າແຂກ ແລະ ແທ່ງອື່ນໆນີ້ ເພື່ອຈະເຮັດໃຫ້ຮັບການຈະເລີນເຕີບໂຕຂອງລາວໂດຍສະເພາະເລີຍໂລດ ແບບລາວໂດຍສະເພາະເລື່ອງລາວເລີຍ ເພາະວ່າລາວນີ້ມີການລົງທຶນຢ່າງໃຫຍ່ໃນອະນາຄົດ ເຂົາບອກ ເຂົາຄື ອະນາຄົດໃນສະໄໝນັ້ນ ເຂົາຄືໃນປັດຈຸບັນນີ້ແຫຼະ ມີການລົງທຶນຈາກນານາປະເທດ ການຊ່ວຍເຫຼືອຂອງນານາຊາດ ອົງການສະຫະປະຊາຊາດຕ່າງໆ ເຫຼົ່ານີ້ເປັນຕົ້ນ ເຂົາພັດທະນາມາເດີ ເພື່ອຮອງຮັບການຈະເລີນເຕີບໂຕຂອງລາວ. ອັນນີ້ນັກວິຊາການເຂົາເວົ້າ ເພາະວ່າລາວນີ້ຕໍ່ໄປຈະມີການລົງທຶນດ້ານມະຫາພາກ ມະຫາພາກຄືໃນ G ຫຼືວ່າ government ກໍຄືລັດຖະບານ ໂຄງການໃຫຍ່ໆຂອງລັດຖະບານຈະມາລົງທຶນຫຼາຍ ເຮັດໃຫ້ເງິນນັ້ນສະພັດໄປທົ່ວລາວເດ້ ເພາະເງິນມັນຫຼັ່ງໄຫຼເຂົ້າມາລາວ. ບັດນີ້ປະຊາຊົນກໍມີເງິນຂຶ້ນ ໄວ້ຈັບຈ່າຍສາຂາຍຊື້ຂອງຕ່າງໆເຫຼົ່ານີ້ ແຕ່ວ່າປະຊາຊົນບໍ່ໄດ້ມີການລົງທຶນ ບໍ່ໄດ້ມີການລົງທຶນ ປະຊາຊົນສ່ວນຫຼາຍບໍ່ໄດ້ລົງທຶນໃນເສດຖະກິດຄອບຄົວຫຼາຍ ເຂົາວາງໄວ້ເດ້ ເຂົາມອງເດ້. ສະນັ້ນຄວາມຈະເລີນເຕີບໂຕຂອງໃນດິນຊາຍແດນຂອງໄທນີ້ ຈະມີການຄ້າ ຕ້ອງສ້າງລະບົບການຄ້າ ການບໍລິການບາງອັນ ເຊັ່ນວ່າ ໂຮງໝໍ ໂຮງຮຽນ ແລະ ໂດຍສະເພາະລະແມ່ນພວກສັບພະສິນຄ້າຕ່າງໆນີ້ ເຂົາຈະຕ້ອງໄດ້ເຮັດ ເພື່ອຮອງຮັບຄວາມຈະເລີນເຕີບໂຕ. ເພາະລາວເມື່ອມີເງິນຫຼາຍແລ້ວ ມັນບໍ່ໄດ້ລົງທຶນໃນທຸລະກິດຄອບຄົວຫຼາຍ ເງິນມັນກໍອັ່ງຢູ່ໃນເຮືອນ ກໍຕ້ອງເອົາໄປໃຊ້ຈ່າຍ. ເມື່ອໃຊ້ຈ່າຍບໍ່ມີສິນຄ້າພາຍໃນ ບໍ່ມີສິນຄ້າພາຍໃນກໍຕ້ອງຈັບຈ່າຍສິນຄ້າພາຍນອກ. ບາດນີ້ຄວາມດຸ່ນດ່ຽງທາງດ້ານລາຄານີ້ ລົດລາຄານີ້ ມັນຕ່າງກັນລະຫວ່າງສອງຟາກຝັ່ງ ເຮັດໃຫ້ຄົນຊື້ຂາຍນີ້ ຄົນຊື້ນີ້ ລູກຄ້ານີ້ ຫຼືວ່າຜູ້ຊື້ນີ້ ຕ້ອງໄດ້ເລືອກ ເຫັນບໍ່ ເລືອກຊື້. ສະນັ້ນວິທີການປັບປຸງກໍຕ້ອງໄດ້ໃຫ້ສິນຄ້າມັນບາລານກັນ ໃນລາຄາຕ່າງກັນ. ວິທີການສຳຄັນທີ່ຈະແກ້ໄຂບັນຫານີ້ໄດ້ນີ້ ມັນຕ້ອງເວົ້າເຖິງວ່າ ເຮັດຈັ່ງໃດຕ້ອງຜະລິດຕະພັນພາຍໃນນີ້ ໃຫ້ມັນມີໃນສິນຄ້າຈຳເປັນ ສິນຄ້າຄົວເຮືອນທີ່ຄົນສາມາດຊື້ຈ່າຍໄດ້. ເມື່ອຜະລິດອອກມາແລ້ວ ມັນຕ້ອງເວົ້າເຖິງລາຄາ ມັນຕ້ອງໃຫ້ມັນຕ່ຳກວ່າ ຫຼື ສະເໝີກັນ ແລະ ຄຸນນະພາບສະເໝີກັນ ຫຼື ສູງກວ່າ ມັນຈະເຮັດໃຫ້ສິນຄ້ານັ້ນ ຜູ້ຊື້ນີ້ເລືອກຊື້ສິນຄ້າ. ເຫັນບໍ່ລະ? ອັນນີ້ເວົ້າໃຫ້ຟັງຊື່ໆດອກ ພະນັກເວົ້າອັນນີ້ ແຕ່ພະນັກເວົ້າ ແຕ່ກໍເຮັດຢູ່ໃນເລື່ອງ ເຮັດໃນສິ່ງທີ່ຕົນເຮັດໄດ້ ເຊັ່ນ ສ້າງສາພັດທະນາຂົງເຂດວຽກງານພະພຸດທະສາສະໜາໃນການສຶກສານີ້ ພະສົງເຮົາເຮັດໄດ້ ກໍໄດ້ພັດທະນາມາຕະຫຼອດ. ແຕ່ວ່າເລື່ອງຜະລິດຕະພັນນີ້ ໂຕນັ້ນມັນບໍ່ແມ່ນໜ້າທີ່ດອກ ແຕ່ວ່າໃນຫຼັກພຸດທະສາສະໜາກໍສາມາດເວົ້າໄດ້ ເພາະວ່າເປັນຜູ້ຊີ້ທິດເລື່ອງທາງເທດສະນາ ຫຼື ບອກວິທີການກັບຜູ້ເຮັດຜູ້ຟັງພຸ້ນ. ຈະຊິຖາມໄດ້ວ່າຜູ້ເຮັດ ຜູ້ເວົ້ານີ້ເຮັດເປັນບໍ່ນີ້? ເຮັດໄດ້ໃນສິ່ງທີ່ຕົນເຮັດໄດ້ ເຊັ່ນ ວຽກງານສາສະໜາ ພາສາ ແລ້ວກໍວັດທະນະທຳ ຕະຫຼອດທັງການສຶກສານີ້ເຮັດໄດ້. ສອນກໍສອນ ປຸກໂຮງຮຽນໂຮງໝໍ ບໍລິຈາກການສຶກສາຕ່າງໆນີ້ ມັນເຮັດມາແລ້ວ. ແລ້ວສ້າງວັດເປັນວັດເລີຍ ສ້າງສິມກຸຕິວິຫານ ຊ່ວຍບັນດາວັດຕ່າງໆ ໃນສະໄໝຍັງໜຸ່ມກໍເຮັດມາຕະຫຼອດ. ແຕ່ອັນນີ້ມາເວົ້າເລື່ອງຄວາມແຕກຕ່າງທີ່ເຮົາມາເຫັນຕົວນີ້ ມາທ່ຽວກໍຕ້ອງມາໄດ້ເບິ່ງ. ແຕ່ອາຈານມາຫຍັງນີ້ ມາຕາມໝໍນັດ ບັງເອີນມາມື້ວັນທິດ ຈະເຫັນຄວາມຫຼວງຫຼາຍຂອງລົດບ້ານເຮົາ ເຫັນບໍ່ລະ? ນະ ຕິດເລີຍລະ ຂາໄປຂາກັບ ເທົ່ານີ້ເປັນຕົ້ນ ວ່າສິນຄ້າພາຍນອກເຮົານຳເຂົ້າລະ ກໍໄດ້ຄືກັນ ທີ່ມານີ້ ແຕ່ວ່າຕ້ອງສິນຄ້າໃນຄຸນນະພາບດີ ເກຣດດີ ໄດ້ມາແລ້ວນີ້ ສິນຄ້າພາຍນອກ ເຊັ່ນແຕ່ວ່ານອກຈາກໄທແລ້ວນີ້ ນຳມາຈາກຫວຽດນາມກໍດີ ນຳມາຈາກຈີນກໍດີ ນຳມາຈາກຢູໂຣບ ທີ່ເຮົາມີຢູ່ໃນບ້ານເຮົາ ຕ້ອງລາຄາໃຫ້ມັນສາມາດຊື້ໄດ້ ເດັກນ້ອຍກໍຊື້ໄດ້ ຜູ້ໃຫຍ່ກໍຊື້ດີ ຊື້ທຸກມື້ທຸກມື້ໄດ້ນະ. ຄັນມັນແພງເກີນແລ້ວກໍຕ້ອງສະເລ່ຍເຖິງລາຍໄດ້ຂອງເຂົາອີກ ຕົວນີ້ເປັນຕົ້ນ. ແລະ ອັນສອງນີ້ ເວົ້າເລື່ອງເມື່ອມາແລ້ວນີ້ ພາສາອື່ນນີ້ ພາສາທີ່ມັນເປັນກາ ທີ່ເປັນກາບອກຊື່ນັ້ນ ຕ້ອງປ່ຽນ ເປັນອັກສອນລາວນຳ ບໍ່ປ່ຽນຊື່ເຂົາ ແຕ່ວ່າຕ້ອງຕິດຊື່ພາສາລາວເຂົານຳ. ໂຕນີ້ມັນຈະເຮັດໃຫ້ຄົນລາວສາມາດອ່ານ ຫຼື ສື່ສານໄດ້. ຄັນແມ່ນວ່າເປັນພາສາອື່ນໂລດ ເຂົາຕີຫຼັງກັບເລີຍ. ຄົນລາວແປວ່າສ່ວນໃຫຍ່ ເພາະວ່າສ່ວນໃຫຍ່ນີ້ກຳລັງຊື້ທີ່ໃນສິນຄ້າຫຼາຍທີ່ສຸດກໍຄື ເຖິງຖ້າກຳລັງຊື້ເຂົາບໍ່ຫຼາຍ ແຕ່ວ່າເຂົາມີໂອກາດຊື້ຫຼາຍ ເຊັ່ນ ປະຊາຊົນຢູ່ໃນຊົນນະບົດ ເຂົາຜູ້ນັ້ນເຖິງຖ້າກຳລັງຊື້ຫຼາຍ ແຕ່ວ່າປະລິມານຊື້ ກຳລັງຊື້ໜ້ອຍ ແຕ່ວ່າປະລິມານຊື້ຫຼາຍ ເພາະວ່າຄົນຈຳນວນນັ້ນມັນຫຼາຍ. ບາດນີ້ຄົນໃນຕົວເມືອງມັນໜ້ອຍ ແລ້ວແມ້ກະທັ່ງຄົນຕົວເມືອງມັນກໍແບ່ງອອກເປັນສອງສາມລະດັບ ເຊັ່ນ ຊັ້ນສູງ ຊັ້ນກາງ ແລະ ຊັ້ນຕ່ຳ. ຊັ້ນຕ່ຳຮູ້ສຶກວ່າຫຼາຍກວ່າຊັ້ນກາງກັບຊັ້ນສູງ. ສະນັ້ນກຳລັງຊື້ມັນກໍບໍ່ໄດ້ວ່າຊິຫຼາຍ ແຕ່ກຳລັງຊື້ນະ ຄົນຊັ້ນກາງກັບຊັ້ນສູງນີ້ ມັນກໍມີ ແຕ່ສິນຄ້າໄປເພື່ອຮອງຮັບຕົວນັ້ນ ມັນບໍ່ເປັນການຈະເລີນເຕີບໂຕ ເພາະວ່າທັງກຳລັງຊື້ ທັງຊັ້ນກາງ ຊັ້ນກາງ ຊັ້ນສູງ ຊັ້ນຕ່ຳ ມັນກໍຕ້ອງເອົາເລື່ອງສິນຄ້າອຸປະໂພກບໍລິໂພກປະຈຳວັນນີ້ ມັນຕ້ອງໄດ້ໃຫ້ມັນລາຄາຖືກ ລາຄາທີ່ເໝາະສົມໃນການຄອງຊີບ ໂດຍສະເພາະ ນອກຈາກນັ້ນແລ້ວ ຄ່າຜະລິດ ຄ່າ ເອີ້ນວ່າຕົ້ນທຶນຕ່າງໆ ຕົ້ນທຶນການຜະລິດຕ່າງໆ ເຊັ່ນວ່າໄຟຟ້າທີ່ເຮົາເຮັດໄດ້ນີ້ຕ້ອງລົດລົງ. ຖ້າວ່າລົດລົງນີ້ ການຜະລິດອື່ນໆນີ້ຈະແພງຂຶ້ນ. ເມື່ອໄຟຟ້າແພງນີ້ ພະລັງງານເປັນແພງ ສິນຄ້າທີ່ທຸກຢ່າງກໍຕ້ອງຂຶ້ນຕາມລາຄານັ້ນ ຕາມລາຄາໄຟຟ້ານັ້ນ. ແມ້ກະທັ່ງເຮັດລ້ຽງໄກ່ ລ້ຽງໝູ ລ້ຽງອີ່ຫຍັງຕ່າງໆ ມັນຕ້ອງໄດ້ໃຊ້ໄຟຟ້າ. ເມື່ອໄຟຟ້າແພງ ມັນກໍຕ້ອງເອົາຄ່າໄຟຟ້ານັ້ນໄປລວມກັບຜະລິດຕະພັນ ກາຍເປັນລາຄາສຸດທ້າຍຂອງຜະລິດຕະພັນແຕ່ລະໜ່ວຍ ແຕ່ລະໜ່ວຍ ມັນກໍສູງ. ສູງແລ້ວເຮົາຊິໄປສາມາດແຂ່ງຂັນກັບສິນຄ້າທີ່ເຂົາມີຊື່ສຽງມາກ່ອນແລ້ວ ແລ້ວກໍມີຕົ້ນທຶນຜະລິດຕະພັນຕ່ຳແລ້ວ ຢູ່ກ່ອນແລ້ວ ໄປສົ່ງ ໄປຊິຊື້ແນວໃດ? ບາງຄັ້ງ ຄັນຢາກສູ້ຕະຫຼາດ ບາງຄົນເຂົາບໍລິສັດຕ່າງປະເທດມາ ຢາກມາຄ້າແຂ່ງສິນຄ້າ ມັນກໍຕ້ອງດຳປິງ ດຳປິງກໍຄືຜູກຂາດສິນຄ້າກັບລັດຖະບານ ແລ້ວກໍກົດ ຫຼືວ່າວາງລາຄາໄວ້ໃຫ້ມັນສະເໝີກັບລາຄາຂາຍຢູ່ບ້ານເຂົາ ແລ້ວເພື່ອແຂ່ງກັບສິນຄ້າບາງຕົວ ຕົວນັ້ນກໍຜິດກົດໝາຍການຄ້າພານິດນານາຊາດອີກກໍບໍ່ໄດ້. ດັ່ງນັ້ນ ຕົວສຳຄັນກໍຄືຜະລິດຕະພັນພາຍໃນ ຜູ້ລົງທຶນລາວ ຄົນລາວເອງ ຫຼື ຄົນຕ່າງປະເທດ ທີ່ຈະມາລົງທຶນນະ ການອຸປະໂພກບໍລິໂພກ ນັບຕັ້ງແຕ່ອາຫານການກິນຕ່າງໆ ແລະ ເຄື່ອງໃຊ້ໄມ້ສອຍ ຕ້ອງຜະລິດຢູ່ລາວ. ການລົງທຶນ ບາງລົງທຶນນີ້ ເຮົາກໍຕ້ອງໄດ້ມອງຕະຫຼາດພາຍໃນ ສາຈັກ 50 ເປີເຊັນ 50 ເປີເຊັນ ມອງເບິ່ງຕະຫຼາດພາຍນອກທັງສອງຂ້າງ ເຊັ່ນ ທັງສີ່ຂ້າງ ເຊັ່ນວ່າ ສີ່ຫຼືຫ້າເນາະ ເຊັ່ນວ່າ ຂະເໝນຈັ່ງຊີ້ ຫຼື ກຳປູເຈຍ ຫວຽດນາມ ຕະຫຼາດໄທ ເຮົາກໍຕ້ອງສາມາດສົ່ງອອກໄດ້ຄືກັນ ຖ້າຫາກສິນຄ້າບາງໂຕທີ່ສາມາດແຂ່ງຂັນກັບສິນຄ້າທີ່ເຂົາມີຢູ່ ເຮົາກໍເລືອກເບິ່ງ ເຊິ່ງເພາະວ່າຄ່າແຮງງານຂອງເຮົາມັນຖືກຢູ່ແລ້ວ ແຮງງານຢູ່ລາວນີ້ຖືກຢູ່ແລ້ວ ຖ້າທຽບໃສ່ປະເທດອື່ນໆ ເຊັ່ນ ລາຍໄດ້ຕໍ່ຫົວຄົນ ລາຍໄດ້ຕໍ່ບຸກຄົນ ລາຍໄດ້ປະຊາຊາດ ອັນນີ້ເປັນຕົ້ນນີ້ ມັນຕ່າງເຂົາຢູ່ແລ້ວ. ຖ້າເຮົາລົງທຶນຕົວນັ້ນ ໝາຍວ່າລົງທຶນກິນກຳໄລຍາວນານ ເຊັ່ນວ່າລົງທຶນ 5 ປີ ຈຸບທຶນ ເຫຼືອນັ້ນແມ່ນກຳໄລ. ຄັນເຮົາຄິດແນວນັ້ນ ລະແມ່ນສາມາດລົງທຶນໃນພາກໂຮງງານຕ່າງໆໄດ້. ລັດຖະບານເຮົາສົ່ງເສີມເລື່ອງການກະເສດ ເຂົາວ່າກະເສດກໍແມ່ນກະເສດປະຖົມມະຖານເດ້ ກະເສດສິນຄ້າໂລດ ການກະເສດສິນຄ້າຜະລິດຕະພັນ ການສຶກສາເລື່ອງກະເສດບໍ່ຈຳເປັນຕ້ອງໄປສຶກສາໄກ ສຶກສາກັບໄທ ກັບຫວຽດນາມນີ້ກໍເລືອກກິນແລ້ວ. ແຕ່ທີນີ້ເພິ່ນສົ່ງໄປທາງປະເທດປາເລສຕິນ ປະເທດທີ່ທາງພຸ້ນ ຢູ່ໃສ ຢູ່ທະເລຊາຍພຸ້ນ ມັນກໍຫາກໄດ້ຢູ່ ແຕ່ເພາະວ່າໄປເບິ່ງທິດສະດີຂອງເຂົາ ເຂົາເປັນດິນແດນທະເລຊາຍ ບໍ່ມີນ້ຳຝົນບໍ່ມີຕົກຫຼາຍ ເຂົາກໍຍັງສາມາດຜະລິດກະສິກຳລ້ຽງຄົນເຂົາໄດ້ ດີບໍ່ດີບາງປະເທດສົ່ງອອກໃນທະເລຊາຍ. ແຕ່ເວົ້າເລື່ອງຂອງໄທນີ້ ປະລິມານ ເຂົາວ່າກະເສດຄືກັນ ເຂົາຍົກເຖິງປະເທດເຂົາເປັນປະເທດກະເສດຕະກຳກັບອຸດສາຫະກຳເຄິ່ງກັນ ແບບເກົາຫຼີຄືກັນ. ເກົາຫຼີປະເທດອຸດສາຫະກຳ ແລະ ກະສິກຳສະເໝີກັນເດ້. ເຮົາໄປເບິ່ງທົ່ງໄຮ່ທົ່ງນາເຂົານີ້ ຊາວນາເຂົາ ແຕ່ມັນເປັນກະສິກຳ ຂອງກະເສດແບບທັນສະໄໝໄປແລ້ວ ໝາຍວ່າມັນເປັນອໍແກນິກບາງອັນ ແຕ່ບາງອັນໃຊ້ປຸ໋ຍຄືກັນ ແຕ່ວ່າເປັນປຸ໋ຍທຳມະຊາດ ຄືຢູ່ໃນເກົາຫຼີ. ໂດຍສະເພາະເຂົາເວົ້າໃຫ້ຟັງນີ້ ຢູ່ເກົາຫຼີນີ້ ເຂົາຖາມເຂົາລັດຖະມົນຕີກະສິກຳເລີຍແຫຼະ ລັດຖະມົນຕີກະເສດ ເຂົາເວົ້າໃຫ້ຟັງວ່າ ເອີຍ ຕະກີ້ເກົາຫຼີນີ້ກັບລາວນີ້ ໃນປີ 1945 ນີ້ ລາວຈະເລີນກວ່າເກົາຫຼີ ວ່າຊັ້ນເດ້. ຄຳວ່າຈະເລີນ ກໍໃຊ້ຄຳວ່າຈະເລີນ. ເກົາຫຼີນີ້ທຸກຍາກ ເຮັດໄຮ່ໄຖນາບໍ່ໄດ້ ທັງໆທີ່ເຮັດນາປູກເຂົ້າຄ້າຍໆກັນ ແຕ່ມັນໜາວຫຼາຍໃນຍາມໜາວ ບໍ່ແມ່ນຍາມໜາວ ຍາມປູກເຂົ້າກໍຊ້ຳໜາວ ສະໄໝນັ້ນ ເຮັດໃຫ້ປະຊາຊົນເກົາຫຼີນີ້ທຸກຍາກ ຕ້ອງໄປເອົາເຂົ້າບາເລພຸ້ນ ມາຈາກໂຊວຽດພຸ້ນ ມາປູກ ແລ້ວກິນເຂົ້າບາເລ ສ່ວນຫຼາຍປ່ຽນກິນເຂົ້າແບບເຈົ້າ ແບບເຮົາ. ດຽວນີ້ນີ້ ເຂົາບອກວ່າການກະເສດ ຫຼືວ່າການຜະລິດຕະພັນເຂົ້າ ທາງຄຸນນະພາບນີ້ ປະລິມານນີ້ ຄຸນນະພາບອາດຊິບໍ່ເທົ່າໄທ ແຕ່ວ່າ ເອີຍ ປະລິມານອາດຊິບໍ່ເທົ່າໄທ ແຕ່ຄຸນນະພາບເໜືອໄທ ເຂົາບອກ ເຂົ້າເຂົາ ແລະ ຮອງຈາກໄຕ້ຫວັນ. ສະແດງວ່າໄຕ້ຫວັນນີ້ ການເຂົ້າເຂົາມີຄຸນນະພາບກັບເກົາຫຼີ. ກໍມາເບິ່ງຄືນໄດ້ແລ້ວ ເຂົ້າເຂົານີ້ກິນແຊບ. ເຮົາໄປຢູ່ໃນວັດເຂົານີ້ ອາຫານທີ່ເຂົາເຮັດນີ້ແມ່ນເຈ. ເຮົາໄປກິນ ເມື່ອເຂົ້າໄປກິນໄປສັນແລ້ວນີ້ ເໝືອນກັບບໍ່ໄດ້ກິນເຈ. ເຂົ້ານັ້ນກໍແຊບຫວານ ເຂົາເຮັດມາຈັກດຽວ ປະມານອັນນີ້ ອີ່ມແລ້ວ ລວມກິນກັບອາຫານ ແຊບຫວານ ບໍ່ແຂງ. ມັນພິທີກຳການຫຸງພ້ອມກັບຄຸນນະພາບຂອງເຂົ້າ. ອັນນີ້ເວົ້າໃຫ້ຟັງເດີ ແຖວຈະເວົ້າຕາມເຫັນ ເວົ້າຕາມເຫັນ ລາຍລະອຽດ ຄັນແມ່ນເຮົາຟັງໄປແລ້ວ ເອົາໄປພິຈາລະນາ ກໍສາມາດພັດທະນາແນວຄິດ ແລະ ການກະທຳໄດ້ ພັດທະນາປະເທດ. ມັນຕ້ອງເວົ້າເຖິງຜູ້ມີຊີ້ຊ່ອງທາງ. ຄັນຊັ້ນຖ້າບໍ່ເວົ້າກັນຈັກດີ້ນີ້ ມີແຕ່ເຈົ້າກໍອຶບ ຂ້ອຍກໍອຶບ ມິດເຜົາໃຜມັນນີ້ ມັນກໍບໍ່ມີການພັດທະນາທາງດ້ານຄວາມຄິດ ແລະ ການກະທຳ ກໍຈັກເຮັດແນວໃດ ກໍໄດ້ເບິ່ງແຕ່ຂອງເຂົາ ແລະ ຊື້ແຕ່ຂອງເຂົາກິນ. ຕົວນີ້ເປັນຕົ້ນ ເຂົາກໍເວົ້າໄວ້ໄດ໋ ເມື່ອ 30 ປີຄືນຫຼັງ ທີ່ເຄີຍມາຢູ່ເມືອງໄທນີ້ ເກືອບ 20 ປີເນາະ 20 ປາຍກວ່າປີນະ 20 ປາຍກວ່າປີຄືນຫຼັງນີ້ ເຂົາກໍເວົ້າໄວ້ເດ້ ລາວນີ້ ຕໍ່ໄປນີ້ລາວຈະມາອອກຕະຫຼາດເມືອງໄທ. ແມ່ນຄວາມເຂົາ ເຫັນບໍ່ ບິກກຽງ ບິກຊີ ພວກນີ້ ເຂົາມາແຖວອຸດອນ ກ່ອນອຸດອນ ໜອງຄາຍໂລດ ໜອງຄາຍເມືອງນ້ອຍໆ ສະໄໝແຕ່ກີ້ ມີຖະໜົນພາຍໃນເມືອງ ນັບຕັ້ງແຕ່ອັນ ຫໍອີ່ຫຍັງ ຫໍລາຊະການຈັງຫວັດເຂົາ ນ້ອຍໆ. ດຽວນີ້ເຂົານັບຕັ້ງແຕ່ປີ 1990 91 92 93 ເຂົາເຮັດຖະໜົນພ້ອມ ເຂົາເຮັດວ່າລະ ຫ້ອງວ່າການຈັງຫວັດເຂົາອອກໄປນອກພຸ້ນ. ດຽວນີ້ຈູຈົນໄປຮອດສອງຫ້ອງ ແຕ່ກີ້ສອງຫ້ອງເປັນບ້ານນ້ອຍໆ ເປັນບ່ອນປົດຕຳຫຼວດຢູ່ຫັ້ນ. ດຽວນີ້ໄປເບິ່ງ ຕໍ່ຮອດອຸດອນກັບເລີຍນະ ພັດທະນາ. ແຕ່ກີ້ກໍໄປເປັນທົ່ງ ຖະໜົນນ້ອຍໆ ສອງເລນໄປກັບ ມາເອົາຕາມເຂດ. ກໍຍ້ອນວ່າຄວາມຈະເລີນເຕີບໂຕທາງພາຍໃນເຂົາເອງ ພ້ອມການລົງທຶນພາຍໃນຂອງເຂົາ ເພື່ອຮອງຮັບຄວາມຈະເລີນເຕີບໂຕຂອງລາວ ດັ່ງທີ່ເຮົາເຫັນໃນຜົນເຂົາ ເຂົາເວົ້າວາງໄວ້ເມື່ອ 30 ປີທີ່ແລ້ວ ຫຼື 20 ປີກວ່າ ມາຮອດປີນີ້ເຫັນຜົນດັ່ງທີ່ເຂົາກ່າວ. ກີ້ອາຈານໄປຮຽນ ມັກໄປຟັງເຂົາສຳມະນາວິຊາການຕ່າງໆ ຈ້າງໄປກໍ ຈ້າງຟັງກໍມີ ຫຼືວ່າບັດຟຣີກໍແຕ່ງໄປດີ ໄປຟັງເຂົາ ຍິນເຂົາເວົ້າ ນັກວິຊາການເຂົາຫາກບໍ່ເອົາມາຂ່າວດອກ ຂອງຈັ່ງຊີ້ ແຕ່ວ່າເຂົາວາງແຜນກັນ ເພື່ອຈະຫາວາງໂຄງຮ່າງ ວາງໂຄງລ່າງ ວາງໂຄງລ່າງແລ້ວກໍສະເໜີຕໍ່ລັດຖະບານເຂົາ ຫຼືບໍ່ຊັ້ນກໍເອົາໄປຂາຍໃຫ້ພັກ ເອົາວິໄສທັດຕົວທີ່ວ່າມານີ້ ພວກນັກວິຊາການເຂົາກໍສ້າງວິໄສທັດຂຶ້ນມາ ເອົາໄປຂາຍໃຫ້ພັກ ພັກແຕ່ລະພັກກໍໄປຊື້ ກໍໄປສູ່ນະໂຍບາຍບາງອັນ ເຫັນບໍ່ລະ? ເຊັ່ນວ່າ ເຊັ່ນວ່າອັນອີ່ຫຍັງ ນະໂຍບາຍຕົວໜຶ່ງໄດ້ຍິນຊື່ໆ ສະໄໝແຕ່ກີ້ນີ້ເຂົາວ່າ 30 ບາດຮັກສາທົ່ວໂລກ ສາທຸກໂລກຈັ່ງຊີ້ ຮັກສາທຸກໂລກ. ເຂົາກໍເວົ້າມາແຕ່ເຫິງໆ ບາດສຸດທ້າຍ ພັກທັກສິນເຮັດໄດ້ໝົດລະ ກາຍເປັນບັດທອງບັດເງິນປັດຈຸບັນ. ເຫັນວ່າກົດໝາຍເຂົາຂຽນໃໝ່ເລີຍ ຕໍ່ຍອດໂດຍກົດໝາຍຂອງເຂົາ ກໍເຮັດໃຫ້ປະຊາຊົນຂອງເຮົາ ຂອງເຂົານີ້ ພໍມື່ນຕາອ້າປາກໄດ້. ແລ້ວກໍທຳເອົາເລື່ອງສິນຄ້າພາຍໃນເຂົາ ກົມສິນຄ້າກໍຄວບຄຸມສິນຄ້າ ຄວບຄຸມບໍລິໂພກຕ່າງໆ ໃນເປັນຕົ້ນນີ້ ເຂົາກໍຄວບຄຸມລາຄາໄດ້ດີເດ້. ໄຂ່ນີ້ລາຄາ 1 ບາດ ມັນກໍ 1 ບາດມາເລີຍ ບໍ່ຢ່າມັນຂຶ້ນ 1 ບາດ 2 ບາດ 2 1 ບາດ 2 ແລ້ວນີ້ເປັນຕົ້ນ ເຂົາກໍຄຸມໄດ້ຕະຫຼອດ. ອັນນີ້ເວົ້າໃຫ້ຟັງຊື່ໆ ບໍ່ແມ່ນໄດ້ຍ້ອງວ່າເຂົາດີ. ປະເທດລາວເຮົາກໍດີ ພັດທະນາໄດ້ ແຕ່ວ່າປະຊາຊົນນີ້ ມັນຕ້ອງວ່າເວົ້າເລື່ອງທຸລະກິດຈຸລະພາກ ທຸລະກິດຄອບຄົວນີ້ ຕ້ອງໃຫ້ມັນໄດ້ສືບທອດທາງວັດທະນະທຳ ວັດທະນະທຳ ສິນຄ້າຜະລິດຕະພັນອື່ນໆນີ້ ເຮົາຕ້ອງຄົ້ນຄວ້າເອົາມາເຮັດໃຫ້ໄດ້ ເຊັ່ນວ່າສານກະບຸງກະຕ່າ ຕິບເຂົ້າຕ່າງໆ ເຫຼົ່ານີ້ເປັນຕົ້ນ ໃຫ້ມັນເຮັດມາແລ້ວກໍຕ້ອງເປັນຄຸນນະພາບ ມັນໄດ້ ເຮັດໄປພໍເຮັດຢູ່ຄືໃຊ້ຈັ່ງຊີ້ ເຮັດບໍ່ພໍແຕ່ຢາກຊື້ ຕ່າງປະເທດເຫັນແລ້ວກໍເບີດ ເຮັດໄປງາມໆ ແມ່ ຜະລິດ ມັນແມ່ນເອົາຫວາຍມາເຮັດ ເອົາຫຍັງເຮັດ ໃຫ້ສາມາດເປັນຂອງຂວັນຂອງທີ່ລະນຶກໄດ້. ໝວກກໍເຊັ່ນກັນ ສ່ວນໝວກໄມ້ ກຸບໄມ້ຊີ້ນະ ກໍເຄີຍມີນະ ເຮົາກໍເຮັດແບບນີ້ເປັນຕົ້ນ. ອາຈານຈະວ່າ ເວົ້າເລື່ອງວິທີເຮັດ ມັນຕ້ອງເວົ້າເລື່ອງຄຸນນະພາບ ຄຸນນະພາບຫຼາຍກວ່າປະລິມານ ຫຼືຖ້າວ່າໄດ້ທັງປະລິມານທັງໄດ້ຄຸນນະພາບ ມັນແຮ່ງດີເດ້ ແບບນີ້ເປັນຕົ້ນ. ເຂົາຂາຍຄ່າບັດຂ້າມຂົວ ຂົວລາວ ໄທ ອົດສະຕາລີ ໝາຍວ່າທຶນນັ້ນລະ ອົດສະຕາລີຊ່ວຍທັງລາວທັງໄທ ໄທກໍສ້າງສະພານໄປຮອດເຄິ່ງໜຶ່ງ ລາວກໍສ້າງສະພານມາ ຂົວມາເຄິ່ງໜຶ່ງ ລາວເພາະວ່າເອົາຂົວ ຂົວມັນຂົວໄມ້ດອກ ໄກກັນ ໄທເພາະວ່າເລືອກເອົາກ່ອນໝູ່ ເອົາສະພານເລີຍ ຂົວເປັນຂົວຮ່າງກາຍສະພານ ເຮົາເອົາໂຕຕ່ຳ ເອົາຂົວ ແຕ່ວ່າໄທເອົາໂຕສູງ ໂຕສະພານ ສະພານຄືມັນເກາະ ມັນຕໍ່ກັນ ເຊັ່ນວ່າສາຍສະພານຈັ່ງຊີ້ ໃນສະພານເຮົາມີບໍ່? ມີ ສະພານທອງເດ້ ອັນນີ້ຄິດນ້ອງໆ ສະພານທອງທ່ຽວທ່ອງ ອັນນີ້ເປັນຕົ້ນ ເຫັນບໍ່? ສະພານທອງ ໃນພາສາວັນນະຄະດີບູຮານ ນອກຈາກພາສາວັນນະຄະດີບູຮານແລ້ວ ຍັງມີບ້ານສະພານທອງ ຢູ່ວຽງຈັນນັ້ນ ສະພານທອງໃຕ້ ສະພານເໜືອ ຢູ່ເມືອງໄກສອນ ພົມວິຫານ ກໍມີເມືອງສະພານທອງ ບ້ານສະພານທອງ ຢູ່ສະຫວັນນະເຂດ ຢູ່ສາລະວັນກໍມີບ້ານສະພານ ຕໍ່ມານີ້ຍັງມາໂຄກຕະພານອີກ ຂົວຕະພານອີກ ຢູ່ປາກເຊ. ສະນັ້ນຕະພານ ຫຼືວ່າສະພານ ຫຼືວ່າຕະພານນີ້ແມ່ນເວົ້າເຖິງຂົວໃຫຍ່ ຄັນຂົວໃຫຍ່ກໍເອີ້ນສະພານ ຂົວນ້ອຍໆເອີ້ນຂົວ. ສະນັ້ນມັນຕ້ອງເລືອກເອົາ ມັນມີພາສາຫຼວງຫຼາຍ ເຮົາເລືອກເອົາຕົວຕ່ຳ ມັນກໍຕ່ຳແຫຼະ ເຮົາຕ້ອງເລືອກເອົາຕົວສູງໆແມ່ ເຊັ່ນດູ ດູແລ ເຮົາກໍໃຊ້ດູຄືກັນ ກໍພາສາດຽວກັນ ເຮົາຊິວ່າຈະພາສາເຂົາ ພາສາເຈົ້າ ພາສາຂ້ອຍ ມັນຊິແມ່ນ ເຮົາພາສາດຽວກັນ ໃນປະຫວັດສາດມັນກໍບອກແລ້ວ ຖ້າເຮົາແຍກກັນມາປະຫວັດສາດ ເຮົາກໍເສຍເບິດຕິທັງໝົດທັງປວງ ລາວໄທມາຈາກພວກດຽວກັນ ໃນດິນແດນຂອງເຮົາກໍຍັງມີໄທດຳ ໄທແດງ ໄທລຶ ໄທພວນ ໄທຍວນອີກບັກຫຼາຍໆ ມັນລວມເປັນລາວຄືກັນ ພາສາກໍມີສຳນຽງແຕກຕ່າງກັນ ແຕ່ວ່າໄປຢູ່ໃນຫັ້ນກໍຕ້ອງຖືແມ່ນຄືລາວທັງມວນ. ເຮົາກໍເອົາພາສາທ້ອງຖິ່ນນຳມາເປັນພາສາຊາດກໍໄດ້ ແຕ່ເຮົາເລືອກເອົາຕົວທີ່ພາສາຊັ້ນສູງ ບໍ່ເອົາພາສາຊັ້ນຕ່ຳ ນີ້ ເຊັ່ນວ່າລົດກັບຫຼຸດ ຢ້ານມັນຄືລົດ ຢ້ານຄືລົດຄືລານີ້ນະ ລົດສິນຄ້າວ່າຊັ້ນ ບໍ່ເອົາຊັ້ນ ເອົາຫຼຸດ ຕົວຫຼຸດນີ້ເຈົ້າຕົວະເຂົາແຫຼະ ມັນຄືວ່າລັກຊື້ມາ 40 ໄປຂາຍ 39 ມັນຈະແມ່ນຫຼຸດ ແຕ່ວ່າແປວ່າຫຼຸດລາຄາ ບໍ່ມີທາງຫຼຸດ. ເຫັນບໍ່ ແຂນຖະຫຼົດ ລົດມັນຂາດ ແຂນຖະຫຼົດມັນອອກຈາກໂບກມັນນະ ແຕ່ວ່າມັນບໍ່ຂາດໄປ ແຕ່ຫຼຸດອີກ ແຂນຫຼຸດດ້ວຍ ເອີຍ ລົດຕຳໝໍນັ້ນແຂນຫຼຸດອອກເລີຍ ຂາດເລີຍ ເຫັນບໍ່ ມັນຂາດ ຖືວ່າຫຼຸດອອກໄປ ຫຼຸດກໍຄືມັນຂາດໄປ ຫຼືມັນຕ່ຳປາກວ່າ. ສະນັ້ນເຮົາເລືອກເອົາແນວຕ່ຳໆ ບໍ່ຖືກ. ສະນັ້ນລົດລາຄານີ້ຖືກແລ້ວ ຢ່າຊິວ່າຫຼຸດລາຄາເຖາະ ຫຼຸດຕົວະເຂົາແລ້ວ ຕົວະເຂົາເບິດປະເທດໂລດຕິ ເຫັນບໍ່? ຄົນໄທວຽງສະໄໝຕະກີ້ ເພິ່ນແປງລົດ ແປງລົດມາເປັນຫຼຸດ ທ່ຽວປາກຊ່ອງ ເດັກນ້ອຍມັນຂາຍຕອນເຊົ້າ ໄປຊື້ແປງສີຟັນ. ເອີ ນາງ ເທົ່າໃດນີ້? 15,000. ໂອ້ຍ ຢູ່ບ້ານເຮົາມີຕັ້ງແຕ່ 8,000. ຕໍ່ໄດ້ບໍ່? ຕໍ່ໄດ້ບໍ່? ໄດ້. ລົດ ເພິ່ນບໍ່ຕໍ່ເດ້ ຫຼຸດໃຫ້ເອື້ອຍໄດ້ບໍ່? ວ່າຊັ້ນ ບໍ່ໄດ້. ເດັກນ້ອຍມັນຖືການທີ່ຫຼຸດ ຂອງເຂົາວ່າຫຼຸດ ແປວ່າຫຼຸດລາຄານີ້. ເດັກນ້ອຍສະໄໝນັ້ນມັນບໍ່ຈັກວ່າລົດມັນປ່ຽນໄດ້ເດ້. ບໍ່ໄດ້ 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 ວ່າຊັ້ນ. ເມື່ອຄົນທ້ອງຖິ່ນເຂົ້າໄປກໍໝູ່ດຽວກັນເລີຍ ນັກສຶກສາລຸ້ນດຽວ ໄປຂໍລົດບັດນີ້ ໂອ້ຍ ລົດໄດ້ຢູ່ ວ່າຊັ້ນ. ອີ່ແມ່ລາວວ່າ ເສຍ 10,000 15 ອັນນັ້ນກໍລົດລົງໄປໄດ້ ຊື້ມາໄດ້ສອງສາມອັນ. ມຶງໄປໄດ້ຈັ່ງໃດ? ໄປຊື້ຢູ່ໃສ? ຊື້ກັບເດັກນ້ອຍຫັ້ນແຫຼ້ວ ຢູ່ບ້ານຫັ້ນ ເຂົາມີຮ້ານຄ້າມັນຮ້ານດຽວກັນ ມີແຕ່ຮ້ານດຽວຢູ່ໃນເມືອງເຊົາ. ເອົາ ບັດເຮົາໄປນະ ຂໍລົດມັນບໍ່ໄດ້. ເອີຍ ມັນຂໍລົດໄດ້ ລາຄາເທົ່າໃດ? ບອກລາຄາວ່າ 8,000. ເອົ້າ ກໍລົດໄດ້ ເຂົາໄປບອກວ່າລົດ ຕ້ອງໄປວ່າຈັ່ງໃດວ່າຫຼຸດ. ໂອ້ຍ ມັນບໍ່ຂາຍໄດ້ ຫຼຸດນະ ມັນບໍ່ຂາຍ ເຂົາມັນຊິຫຼຸດລາຄາມັນ ມັນຢ້ານຫຼຸບ ເຫັນບໍ່ລະ? ຈະໄປປ່ຽນເຂົາເດັກນ້ອຍ ມັນຈື່ແຕ່ບູຮຳບູຮານ ໂບຮຳໂບຮານມາວ່າລົດກັບຫຼຸດມັນມີຄວາມແຕກຕ່າງກັນຈັ່ງໃດ. ບັດເຈົ້າໄປປ່ຽນມັນ ມັນບໍ່ຮູ້ກັນທົ່ວປະເທດເດ້ ເດັກນ້ອຍມັນບໍ່ຮູ້ຈັກເດ້. ຈະຂາຍຫຼຸດລາຄາໃດ ໂຕນີ້ລາຄາພຽງນີ້ ຄັນລົດລົງມາໃຫ້ມັນໄດ້ເທົ່ານີ້ ຂາຍເຂົາເດີ. ເດັກນ້ອຍມັນຈື່ຟັງຂອງແມ່ມັນ ມັນກໍກໍ່ຕາມຫັ້ນຕິ ໄປຂໍລົດມັນກໍໃຫ້ໂລດຕິ ໄປຂໍຫຼຸດມັນບໍ່ໃຫ້ແລ້ວ ມັນຢ້ານຫຼຸບມັນ ແມ່ມັນບອກ. ເນຍ ສະນັ້ນພາສາມັນຕ້ອງປ່ຽນໄປ ວັດທະນະທຳ ຄົນສ່ວນໃດຮູ້ ເຮົາໄປເຮັດ ຢາກຄິດເອົາແລ້ວຄິດໂລດ ມັນບໍ່ແມ່ນເດ້. ພາສາ ແລະ ວັດທະນະທຳ ເຮົາຕ້ອງເບິ່ງ ເບິ່ງເວົ້າພາສານີ້ຕ້ອງເບິ່ງວັດທະນະທຳພ້ອມ. ບໍ່ ຄຳດຽວນີ້ໃນວັດທະນະທຳເກົ່ານີ້ ມັນກໍແປຄວາມໝາຍອື່ນໄປ ມາວັດທະນະທຳໃໝ່ ມັນອາດຊິແປຄວາມໝາຍໃໝ່ໄປໄດ້. ເຊັ່ນວ່າ ອັນຂອງນີ້ ພາກປາກເຊນີ້ວ່າຂາຍຂອງ ທາງວຽງຈັນຄຽດໂລດ ຂາຍຂອງ ຢາກຂອງ ໄປວ່າອັນນັ້ນພຸ້ນນະ. ສະໄໝຕະກີ້ມັນແມ່ນເດ້ຂອງ ມາດຽວນີ້ຂອງມັນບໍ່ແລ້ວນັ້ນນະ ມັນປ່ຽນໄປໃໝ່ແລ້ວ ຂາຍຂອງຕອນນັ້ນນະ ມັນຂາຍອັນອື່ນໄປແລ້ວ. ເຫັນວ່າມັນແປວ່າອີ່ຫຍັງ ອັນນີ້ກໍບໍ່ຢາກເວົ້າເນາະ ຈັ່ງໃດຊິວ່າເວົ້າເພີ້ ມັນປ່ຽນໄປແລ້ວ ແຕ່ຂອງມັນຍັງຄືຂອງຢູ່ ຂອງໃຊ້ ເຄື່ອງໃຊ້ ເຄື່ອງໃຊ້ໄມ້ສອຍ ສິ່ງຂອງຕ່າງໆ ເຫັນວ່າສິ່ງຂອງ ຂອງໂຕນີ້ ໂຕບໍ່ຄຽດໃຫ້ເຂົາ ທາງໃຕ້ວ່າຂາຍຂອງ ຄຽດໃຫ້ເຂົາເລີຍ ວ່າເຈົ້າຂາຍຂອງບໍ່? ເພາະວ່າຂາຍເຄື່ອງຈັ່ງແມ່ນ ເຫັນບໍ່? ຄົນບໍ່ເຂົ້າໃຈ ຕ້ອງໃຫ້ມັນຄ່ອງໄວ້ ສິ່ງຂອງ ເຫັນບໍ່ລະ? ສິ່ງຂອງມັນມີມາແຕ່ບູຮານພຸ້ນ ຂອງໂຕນີ້ເຮົາເອົາບໍ່ ເອົາສິ່ງຖິ້ມ ເອົາຂອງຊື່ໆ ຂາຍຂອງບໍ່? ຄັນວ່າຂາຍສິ່ງຂອງບໍ່ ມັນພະຍາໄປອີກ ເພາະວ່າພາສາມັນອີ່ມໂຕແລ້ວ ເຮົາຕ້ອງເຂົ້າໃຈ ໄປຄຽດໃຫ້ເຂົາ ແລ້ວແມ່ຄ້າຄຽດໃຫ້ລູກຄ້າ ມັນຊິມີຈັກເທື່ອ? ມີແຕ່ຍິ້ມ ເຂົາດ່າໄດ້ຍິ້ມ ແມ່ຄ້ານັ້ນນະ ເຂົາດ່າກໍຍັງຍິ້ມ ເອີຍ ຂອງເຈົ້າບໍ່ດີ ຍິ້ມ ເວົ້າໃຫ້ຟັງ ເອີ ດີບໍ່ດີກໍເລືອກເອົາເດີ ວ່າຊັ້ນ ອັນໃດໂຕມັນລາຄາເທົ່ານີ້ ເວົ້າແຕ່ເຂົາໄດ້ນີ້ ມັນແມ່ຄ້າມັນຈັ່ງນັ້ນ ເອີຍ ແມ່ຄ້າຕະຫຼາດເຊົ້າ ຂໍລົດແດ່ ບໍ່ໄດ້ ລົດບໍ່ໄດ້ ຫຼຸດ ເພິ່ນວ່າໄປຕໍ່ເຂົາອີກເດ້ ໄປຕໍ່ແຫຼກັບລູກຄ້າອີກ ລົດຈະໄດ້ ຈະຂໍລົດນະ ບໍ່ໄດ້ ອັນນັ້ນພາສາໄທ ເພິ່ນວ່າອີກ ເຂົາຊິວ່າແນວໃດ ຫາແຕ່ເອົາເລີຍ ວ່າແຕ່ຂາຍຂອງໄດ້ແມ່ນໂລດ ພາສາໄທກໍຈະ ເຫັນບໍ່ລະ? ສະນັ້ນຈະວ່າ ການເຮົາບໍ່ເຂົ້າໃຈການໃຊ້ພາສານີ້ ມັນສຳຄັນ ເວົ້າຕະຫຼອດນີ້ແຫຼະ ຢ່າຊິວ່າຂອງເພິ່ນຖືກ ຂອງໂຕ ເວົ້າໄປແລ້ວມັນຖືກກັບ ເຂົ້າໃຈ ຄົນເຂົ້າໃຈບໍ່? ສາມາດທີ່ຈະເຮັດໃຫ້ຄົນຄິດຕໍ່ຍອດຂອງພາສາໄດ້ ແລະ ຕີຄວາມໝາຍອື່ນໄດ້ ຕີຄວາມໝາຍມັນຕົງຕົວປະເດັນ ບໍ່ເປັນສອງແງ່ສອງງາມໄດ້ ຢ່າງນີ້ເປັນຕົ້ນ ຫາແຕ່ໃຊ້ໄປເລີຍ ມັນຈະແມ່ນພັດທະນາ. ຕໍ່ໄປພາສານີ້ມັນບໍ່ແມ່ນຊິເປັນແຕ່ພຽງເວົ້າຊື່ໆເດ້ ມັນຕ້ອງເປັນເທັກໂນໂລຊີດ້ວຍ. ນອກຈາກນັ້ນມັນຈຸເຂົ້າຢູ່ໃນດິຈິຕອນໄດ້ ໃນພາສານະ. ຄັນເຮົາໄປເຮັດໄຟຢ່າງໃດຢູ່ ຮຽບຮ້ອຍ ຄອມພິວເຕີມັນງົງໂລດ. ຕໍ່ໄປນະ ຖ້າເຮົາເຂົ້າໄປ ພາສາບໍ່ໄດ້ມາດຕະຖານຢູ່ໃນລະບົບດິຈິຕອນ ຫຼື ເທັກໂນໂລຊີນີ້ ພາສາມັນມີຫຼາຍໆໂລກ ທົ່ວໂລກ ມັນກໍແຂ່ງຂັນກັນໄປ. ອ້າວ ຢູ່ໃນພາກພື້ນອາຊີ ພາສາຕະກຸນໄຕແມ່ນໃຜ? ສົມມຸດວ່າ ມັນກໍມີປະເທດລາວກັບປະເທດໄທເທົ່ານັ້ນແຫຼະ ສອງພາສາຕະກຸນໄຕ ຫຼື ຕະກຸນອາຊີເອຊຽຕິກ ສາຍໄທ ສາຍລາວ ມັນກໍມີສອງປະເທດ. ເຂົາວ່າເລືອກອັນໜຶ່ງໄປເຂົ້າໄປ ກໍເລືອກໄທໂລດແຫຼ້ວ ກໍອັກສອນພາສາກໍມາດຕະຖານ ເຫັນບໍ່ລະ? ຢູ່ໃນອັນນັ້ນ ມາລາຢູ ພາສາໃດ ເຂົາບໍ່ຢ້ານ ມາລາຢູນັ້ນ ພາສາ ຢາວີອັນດຽວກັນເລີຍ ພາສາມາລາຢູ ມາລາຍາອັນດຽວເລີຍ ທັງມາເລ ທັງສິງກະໂປ ທັງອິນໂດເນເຊຍ ໄປຮອດຟີລິບປິນ ເຖິງຖ້າຈະໃຊ້ພາສາອັງກິດແດ່ ແຕ່ວ່າຟີລິບປິນກໍມີມາລາຍ ໃຊ້ພາສາມາລາຢູ ອີສານມາລາຢູອັນດຽວກັນເລີຍ ບໍ່ຢ້ານ. ເຂົາກໍຕ້ອງເອົາພາສາຕົວນັ້ນເປັນພາສາຢູ່ໃນອາຊຽນຫັ້ນນະ. ບາດນີ້ເວົ້າໄປເຖິງຫວຽດນາມ ບໍ່ມີໃຜໄດ້ຕະກຸນນັ້ນ ກໍເອົາຫວຽດນາມໂລດ ຂະເໝນກໍເອົາຂະເໝນໂລດ ບໍ່ໄດ້ແຂ່ງຂັນກັນ. ບາດຈີນ ໃນພາກພື້ນອາຊີ ຫຼືວ່າຢູ່ທົ່ວໂລກ ຈີນຫຼາຍ ເປັນພາສາທີສອງ ພາສາທີໜຶ່ງກໍອັງກິດ. ພາສາອັງກິດນີ້ມັນພາສາເຖິງຖ້າຕົວໜັງສືເຂົານ້ອຍ ແຕ່ວ່າວິທີຂຽນເຂົາມັນເປັນທັງ ມີທັງອັກສອນຄວບ ອັກສອນປະສົມຂອງເຂົາຄືກັນ ເປັນຕ່າງໆ ເຊັ່ນ T ນີ້ ເຊັ່ນ TR ນີ້ ມັນກໍເປັນ T ເປັນ C ເປັນຕົວ C ໄດ້ ເປັນຕົວຊໍ ນັ້ນແຫຼະ ທີ່ວ່າ ນາຊະນານນະ ນາທິໂອນານນະ ຫຼືວ່ານາຊະນານ ເນຊະແນນນະ ແປວ່ານາໂຊນານ ພາສາອັງກິດ ຝຣັ່ງນະ ໜ້າຈະ ແນວນີ້ເປັນຕົ້ນ ມັນກໍເອົາໄດ້ເຖິງຖານໜັງສື ແຕ່ຂອງລາວມັນບໍ່ໄດ້ເດ້ ຂອງສຽງມັນຕ່າງຫາກ ເຄົ້າສັບພາສາມັນຕ່າງຫາກ ມັນຕ້ອງໄດ້ຕື່ມອັກສອນນະ ເຂົາເອົາຕື່ມມາ ຕາມປາກົດເຫັນນີ້ ເຂົາຕື່ມອັກສອນລາວນີ້ ອັກສອນລາວນີ້ຕື່ມທີ່ມີຫຼາຍກວ່າ 27 ໂຕນີ້ ມາຕັ້ງແຕ່ສະໄໝຫຼັງພະເຈົ້າ ຕັ້ງແຕ່ສະໄໝພະເຈົ້າໄຊເສດຖາເລີຍເປັນຕົ້ນມາ. ນອກຈາກມີຕົວເພີ່ມແລ້ວ ຍັງມີໂຕດຽວກັນ ຍັງມີຕົວຫ້ອຍ ຕົວຫ້ອຍ ບາງຕົວທີ່ຈຳເປັນ ດັ່ງເຮົາເຫັນຢູ່ໃນຍຸກຂອງພະເຈົ້າອະນຸວົງ ພະເຈົ້າອະນຸວົງ. ແຕ່ວ່າເລື່ອງການຄ້າມັນກໍກວມໄປເປັນສັງຄົມ ວັດທະນະທຳ ເສດຖະກິດ ທີ່ວ່າລະ ສັງຄົມ ວັດທະນະທຳ ເສດຖະກິດ ການທຸລະກິດ ຕ້ອງຕີຫົວກັນໃຫ້ແຕກ ຄືຕີແນວຄິດໃຫ້ແຕກທາງດ້ານວັດທະນະທຳ ຄຸນຄ່າທາງວັດທະນະທຳ. ວັດທະນະທຳນີ້ລະພັດທະນາເສດຖະກິດສັງຄົມ ແລະ ອື່ນໆ ຄືພັດທະນາການ ວັດທະນະ ວັດທະນະ ວັດທະນາ ຫຼື ພັດທະນາ. ວັດທະນະທຳນີ້ແປວ່າ ພັດທະນາທຳ ພັດທະນາໄປ ພັດທະນາໄປໂດຍດີ ໂດຍຄວາມຖືກຕ້ອງ ໂດຍທຳມະຊາດ. ຖ້າແຫວກແນວຈາກທຳມະຊາດໄປແລ້ວນີ້ ຜິດ ບໍ່ ສັງຄົມບໍ່ຮັບຮູ້ ສັງຄົມບໍ່ຮັບຮູ້ ແລ້ວມີສັງຄົມມີການຕໍ່ຕ້ານ ຜິດອີກ ເຊັ່ນ ລົດກັບລົດ ລົດກັບຫຼຸດ ດູກັບເບິ່ງ ດູແລມອງສ່ອງສິ່ງ ຟໍ ອີຫຍັງ ຟໍທາງເໜືອ ແມ່ນເບິ່ງຄືກັນ ແຕ່ເບິ່ງນີ້ເອົາຕາເບິ່ງ ດູນີ້ແມ່ນພິຈາລະນາ ມອງນີ້ໃຊ້ຕາເມີນ ຫຼືມອງໂດຍແນວຄິດກໍໄດ້ ສ່ອງນີ້ເຮັດຈອກເຈາະນີ້ ສ່ອງເບິ່ງ ສ່ອງເບິ່ງ ຮູຈຸງເປັງ ຮູຈຸງປົງ ຮູຈອງປອງ ສ່ອງ ຈ້ອງນີ້ຕັ້ງຈຶກ ໂອ້ ຈ້ອງບໍ່ດີເດ້ ດຽວໜ້າເຂົາເອີ້ນ ເຂົາວ່າ ມອງທຳໄມ ຈ້ອງອີຫຍັງ ເຫຼົ່ານີ້ເປັນຕົ້ນ ມັນມີຫຼາຍ ເຮົາໃສ່ໃຫ້ມັນຖືກ. ສະນັ້ນຢ່າວ່າຫຼາຍໄປຕັດຖິ້ມໄປເວີຍ ຫຼາຍຕັດຖິ້ມໂດຍ ມັນກໍຂີ້ຄ້ານ ມັນເປັນຄົນທີ່ວ່າ ມັນກໍເປັນຄົນທີ່ບໍ່ພັດທະນາ. ເຫັນບໍ່ ຄົນແຕ່ຕະກີ້ ດິນບັກຫຼາຍໆນະ ເອົາໄປແມ່ ເອົາໄປ ຖິ້ມປະລະເລີຍ. ບັດມາດຽວນີ້ເຂົາປັນດິນ ເຈົ້າບໍ່ໄດ້ໃຊ້ ຂ້ອຍກໍປັນໃຫ້ເຈົ້າໜ້ອຍໆ ຢາກໄດ້ ເຫັນບໍ່ລະ ຂອງເຈົ້າບໍ່ໃຊ້ ຫຼາຍເລີຍ. ຕະກີ້ມັນແມ່ນ ປົກກະຕິບໍ່ມີລາຄາ ສະນັ້ນຫຼາຍແດ່ ເຮັດເອົາໄວ້ເດີເວີຍ. ເຫຼົ່ານີ້ເປັນຕົ້ນ ເວົ້າເລື່ອງອັນນີ້ກໍເປັນທຳມະຊະນິດໜຶ່ງ ພະພຸດທະເຈົ້າກໍເທດເດ້ ໂຈນໄປຟັງທຳເພິ່ນກໍເທດນະ ໃຫ້ຟັງ. ພໍ່ຄ້າໄປຟັງທຳ ເພິ່ນກໍເວົ້າເລື່ອງພໍ່ຄ້າ. ນັກປົກຄອງໄປຟັງທຳ ເພິ່ນກໍເທດເລື່ອງປົກຄອງ. ເຊັ່ນຕົວຢ່າງວ່າ ພໍ່ຄ້າໄປເຮັດຈັ່ງໃດຊິມີການຄ້າໃຫ້ຈະເລີນຮຸ່ງເຮືອງ ຮັ່ງມີເຂັ້ມແຂງໄດ້. ພະພຸດທະເຈົ້າກໍໃຊ້ຫຼັກມິດສາວານິດຊາ ເຂົາເອີ້ນວ່າ ວານິດແປວ່າພານິດ ມິດສານີ້ແປວ່າຖືກ ການຄ້າໃຫ້ຖືກ ຫຼືພານິດຖືກ ມິດສາວານິດຊາ ອັນໃດວ່າຊິຖືກ ຄືຖືກຕ້ອງ ຫຼືດີ ກໍຕ້ອງອຸດຖານະສຳປະທາ ເຖິງພ້ອມດ້ວຍການດຸໝັ່ນຂະຫຍັນຫາ ອາລັກຂາສຳປະທາ ຫາມາແລ້ວຕ້ອງຮັກສາໄວ້ ປົກປ້ອງໄວ້ ມັນຊິເພບໍ່ໃຫ້ເສຍ ຖ້າປົກປ້ອງຄຸ້ມຄອງໄວ້ ເພາະມັນຊິເປັນ ຄັນຫຍັງ ການຄຸ້ມຄອງບໍ່ແມ່ນຂີ້ຖີ່ເດ້ ໂຕບໍ່ໃຫ້ມັນເສື່ອມຄຸນນະພາບ ເຖິງເວລາຈຳໜ່າຍຈ່າຍແຈກ ຫຼືແຈກແບ່ງໃຫ້ຄົນອື່ນກໍແຈກໄປ ເຫຼົ່ານີ້ເປັນຕົ້ນ. ສຳມາຊີວິດຕາ ຄົບຄົນດີເປັນມິດ ລູກຄ້າລູກຂາຍກໍຕ້ອງຊື່ສັດສຸດຈະລິດຕໍ່ກັນ ຊີ້ນຳປະໂຫຍດໃຫ້ແກ່ກັນ ຕ່າງຝ່າຍຕ່າງໄດ້ຜົນ ດັ່ງນີ້ເປັນຕົ້ນ. ຕໍ່ມາກໍສຳມາຊີວິຕາ ລ້ຽງຊີວິດໂດຍຊອບ ປະກອບການງານໃດໆ ກໍຊື່ສັດສຸດຈະລິດຕໍ່ໜ້າທີ່ການງານ ຕໍ່ບຸກຄົນຂ້າງໆ ກໍເປັນຈັ່ງຊັ້ນແຫຼະ. ນີ້ວ່າຕິດລົດຢູ່ນະ ຫຼາຍຈັງເລີຍ ເວົ້າໄປນຳ. ຢ່າສູ່ວ່າເວົ້າຫຼາຍເດ້ ເວົ້າຫຼາຍແຕ່ສະເພາະນີ້ໄດ້ 30 ນາທີ 40 ນາທີນັ້ນນະ. ບາດບໍ່ເວົ້າເບິດມື້ກໍບໍ່ເວົ້າ ຈະເວົ້າຢາກໃຫ້ຄົນຟັງແຫຼະ ຟັງແລ້ວກໍເອົາໄປຄິດເດ້. ບໍ່ຟັງເພິ່ນບໍ່ເອົາໄປຄິດ ບໍ່ມີປັນຍາເດ້. ພະພຸດທະເຈົ້າເຈົ້າວ່າ ອີຫຍັງ ປັນຍາໂລກັດສະມິງໂພໂສໂຕ ປັນຍາເປັນແສງສະຫວ່າງໃນໂລກ. ອີກອັນໜຶ່ງເພິ່ນວ່າ ສຸດສຸດສັງລະພະເຕປັນຍັງ ຜູ້ຟັງໂດຍດີຍ່ອມໄດ້ປັນຍາ. ສຸດສຸດສັງລະພະເຕປັນຍັງ ຟັງດີແປວ່າຟັງໂດຍພິຈາລະນາ ວິເຄາະວິຈານ ເພິ່ນຈະເວົ້າຈັ່ງໃດກໍຕາມ ຟັງເອົາແຕ່ເນື້ອຫາໄປ ຕົວໃດຖືກກໍເອົາ ຕົວໃດບໍ່ຖືກ ບໍ່ສອດຄ່ອງກັບແນວຄິດຈິດໃຈເຮົາ ເຮົາຄິດບໍ່ຮອດ ບໍ່ຈອດບໍ່ເຖິງ ເຮົາກໍຟັງແລ້ວແລ້ວໄປ ແຕ່ວ່າຕົວໃດເຮົາເຂົ້າໃຈເຮົາກໍເອົາ. ການຟັງມັນກໍເປັນຈັ່ງຊັ້ນເດ້ ຜູ້ເວົ້າກໍເວົ້າຈັ່ງຊັ້ນເດ້ ເວົ້າເໝືອນກັບຫວ່ານແຫເອົາປາໃຫຍ່ ຫວ່ານໄປເລື້ອຍໆ ຈັກປາຢູ່ໃສແລ້ວ ມັນຖືກກໍເອົາລາວມາ ໄດ້ປາກໍເອົາ ບໍ່ໄດ້ກໍຍັງມີ. ສະນັ້ນເປັນຕົ້ນ ອັນນີ້ຜູ້ເວົ້າກໍເວົ້າເພື່ອຜູ້ມັກຟັງ ຜູ້ມີປັນຍາ ຜູ້ບໍ່ມີປັນຍາກໍເວົ້າໄປຊື່ໆ ເປັນພະເປັນເຈົ້າກໍເວົ້າໄປຊັ້ນ. ພະນີ້ແຫຼະແມ່ນໃຫ້ພຸດທະສາສະໜາ ນັກເວົ້າ ເພິ່ນວ່າເທດສະໜາ ມາເຜີຍແຜ່ສາສະໜາ ກໍໄປເທດໄປບອກເຂົາ ສິ່ງຕ່າງໆ ວັດວາອາຮາມ ພະພຸດທະຮູບຕ່າງໆນີ້ ພະມາຈາກອິນເດຍ ເພິ່ນບໍ່ໄດ້ເອົາຫຍັງມາດອກ ເອົາແຕ່ທຳຄຳພີມາກັບພາສາ ມາບອກ ບອກຕະກີ້ກໍບອກເປັນພາສາອິນເດຍຫັ້ນແຫຼະ ພາສາປາລີ ຄົນບໍ່ຮູ້ ເວົ້າໄປເລື້ອຍໆ ມັນກໍຮູ້ເອງ ແລ້ວປະສົມປົນເປກັບພາສາລາວ ເວົ້າໄປ ແປພາສາລາວ ເວົ້າປາລີ ເພື່ອໃຫ້ມັນມີຫຼັກຖານ ມີເຄົ້າໄວ້ ແລ້ວກໍເວົ້າແປເປັນພາສາລາວ ເຫັນບໍ່? ມາແປຍົກສັບໃນການເທດສັ້ນໆ ໂດຍສະເພາະເທດພະເວດ ເວົ້າປາລີຄຳປະໂຫຍກໜຶ່ງ ເວົ້າລາວປະໂຫຍກໜຶ່ງ ເທດທັງປາລີທັງພາສາລາວເປັນກະຕາພັນ ເຫັນບໍ່ລະ? ເຮັດໃຫ້ຄົນເຂົ້າໃຈທັງພາສາບາລີ ພາສາບາລີບາງພາສາກໍແປງເປັນພາສາໄທ ພາສາລາວມາເລີຍ. ຄົນລາວເຂົ້າໃຈວ່າ ມັນເຂົ້າໃຈແລ້ວກໍບໍ່ຕ້ອງຍົກສັບ ເຊັ່ນວ່າ ປັນຍາຈັ່ງຊີ້ ສັດທາຈັ່ງຊີ້ ເຂົ້າໃຈແລ້ວວ່າແມ່ນຫຍັງ ເພິ່ນກໍບໍ່ກ່າວ ກາຍເປັນພາສາລາວໄປເລີຍ. ມາກໍຄືສົນທິພາສາເຂົ້າກັນ ນີ້ເຫັນບໍ່ລະ? ມັນກໍກາຍເປັນພາສາໃນວັດທະນະທຳລາວເຂົາ ມັນກໍມີພະສາສະໜາ ພຸດທະສາສະໜາບໍ່ໄດ້ເອົາມາດອກ ກອງອັດຖະ ກອງບຸນ ກອງຫຍັງບໍ່ໄດ້ເອົາມາ ທູບທຽນຕ່າງໆ ເພິ່ນບໍ່ໄດ້ຖືມາດອກ ແລ້ວກໍບໍ່ບອກອີກວ່າເຈົ້າຊິບູຊາໃສ. ແຕ່ຄຳວ່າບູຊາມັນກໍຕ້ອງມີເຂົ້ານ້ຳໂພຊະນະອາຫານ ເຄື່ອງກິນຂອງທານ ດອກໄມ້ທູບທຽນ ປູຊາຈະ ປູຊະນິຍານັງ ເອຕັມມັງຄະລະມຸດຕະມັງ ການບູຊາບຸກຄົນທີ່ຄວນບູຊາ ສິ່ງທີ່ຄວນບູຊາເປັນມຸງຄຸນອັນປະເສີດ ເຊັ່ນ ພະພຸດ ພະທຳ ພະສົງ ບິດາ ມານດາ ຄູ ອຸປັດຊາອາຈານ ເນາະ ບູຊາ. ບັດນີ້ເຂົາຄິດເອົາເອງ ຄຳບູຊາມັນມີສອງຢ່າງ ຄືປະຕິບັດບູຊາ ແລະ ອາມິສະບູຊາ. ບູຊາອັນໜຶ່ງດ້ວຍປະຕິບັດບູຊາ ປະຕິບັດຕົນໃຫ້ເປັນຄົນດີ ເປັນຄົນສະຫຼາດປາດເປືອງ ເປັນຄົນມີປັນຍາ ບໍ່ມີອະປັນຍາ ປະຕິບັດເປັນຄົນດີ ສືບທອດຕໍ່ຊາດ ຕໍ່ພະພຸດທະສາສະໜາ ຕໍ່ຄອບຄົວພໍ່ແມ່. ອາມິສະບູຊາ ບູຊາດ້ວຍປັດໄຈສີ່ ເຂົ້ານ້ຳໂພຊະນະອາຫານ ຄືເຄື່ອງນຸ່ງຫົ່ມ ເປັນຜ້າໄຕຈີວອນ ອາຫານການກິນ ທັງຂອງຫວານຂອງຄາວ ທີ່ຢູ່ທີ່ອາໄສ ກຸຕິວິຫານ ໂບດ ສິມ ແລ້ວກໍສຸດທ້າຍກໍແມ່ນວ່າ ຢາປົວພະຍາດ. ປະຊາຊົນກໍຄິດເອງ ໂອ້ ໄປຕອນເຊົ້າເພິ່ນກໍ ອາຈານເພິ່ນ ຄູບາອາຈານເພິ່ນສັນເຂົ້າຕອນເຊົ້າກັບຕອນເພນ ເພິ່ນກໍໄປຈັງຫັນວັນເພນ. ບັດຕົກຕອນແລງມາກໍເອົານ້ຳປານະ ເອົາດອກໄມ້ທູບທຽນໄປບູຊາພະ ເອົາເຂົ້າໄປໃຫ້ເພິ່ນສັນກໍບໍ່ສັນແລ້ວ ເຂົ້າຍາມແລງ ແລ້ວນີ້ເປັນຕົ້ນ ເອົາດອກໄມ້ ຄິດອອກເອງ. ນອກຈາກນັ້ນກໍເອົາຄວາມຕ້ອງການຂອງໂຕເປັນທີ່ຕັ້ງ ໂຕກໍຢາກຮັ່ງຢາກມີ ຄົນຢາກຮັ່ງຢາກມີກໍທານເຂົ້ານ້ຳໂພຊະນະອາຫານ ເຄື່ອງນຸ່ງຂອງທານ ເຄື່ອງນຸ່ງຂອງຖື ທີ່ຢູ່ທີ່ອາໄສ ຢາປົວພະຍາດ ເຂົາຄິດເອງ ທ້ອງຖິ່ນເຂົາມີອັນໃດກໍເອົາອັນນັ້ນທານ ເຫັນບໍ່? ຄົນຈະມີ ເຂົາຄິດເອົາເອງ ບໍ່ແມ່ນພະບອກເດ້ ພະບອກບໍ່ໄດ້. ໄປບອກປະເພດອາຫານວ່າ ຂ້ອຍຢາກໄດ້ຜ້າ ຂ້ອຍຢາກໄດ້ກະຖິນເດີ ວັດນີ້ ອາດຕະມາຢາກໄດ້ກະຖິນໄດ໋ ບໍ່ມີກະຖິນມາ ຊີ້ເປັນຕົ້ນ. ເປັນອາບັດພະ ແລ້ວກໍເປັນ ຜູ້ທອດກໍເປັນກະຖິນບູດກະຖິນເນົ່າ ບໍ່ສາມາດທີ່ຈະເປັນກະຖິນໄດ້ ທອດໄດ້ກໍບໍ່ໄດ້ ບໍ່ໄດ້ອານິສົງກະຖິນ ເປັນກະຖິນດອກກະຖິນດ່າງໄປ ດຽວນີ້ເປັນຕົ້ນ ພະຂໍບໍ່ໄດ້ ແມ່ນວ່າແຕ່ຍາດໂຍມສັດທາ ສັດທາໄດ້ເອົາໄປ ແລ້ວກໍໄປປັກກະຖິນກ່ອນ ຂໍໃຫ້ມີສັດທາ ຈະມາປັກກະຖິນທອດຖວາຍຢູ່ວັດອັນນີ້ ທີ່ພະຈຳພັນສາຕະຫຼອດໄຕມາດ 3 ເດືອນ ເມື່ອອອກພັນສາໄປແລ້ວ ຂໍພະສົງເຈົ້າຈົ່ງລໍຮັບຜ້າກະຖິນຂອງຂ້ານ້ອຍ ຮ່ວມອະນຸໂມທະນາກະຖິນກັບຂ້ານ້ອຍກ່ອນ ໄປປິດໄວ້ ບໍ່ໄດ້ມື້ໜຶ່ງທີ່ພະໄປເຫັນເຊັ່ນສິມສາລາທາງເຂົ້າວັດ ບໍ່ບອກອີ່ໃດ ບອກແຕ່ຊື່ ແຕ່ບໍ່ໃຫ້ຄົນເຫັນ ໄປປິດໄວ້ ພະມາເຫັນ ໂອ້ ແມ່ອອກຄົນນັ້ນມາ ກໍຕິດຕໍ່ປະສານງານກັນ ກໍຄັນວ່າໄປຕິດນີ້ຍັງບໍ່ ໄປປັກກະຖິນນີ້ຍັງບໍ່ໃຫ້ພະໃນວັດເຫັນ ເອົາໄປແປະໄວ້ໂລດ ຂຽນໄປ ເພິ່ນກໍຖື ບັດເມື່ອພະຮູ້ແລ້ວ ຈັ່ງປະສານງານກັນອີກມື້ຕໍ່ມາ ວ່າຊິເຮັດມື້ໃດ ເຮັດມາທອດມາຈັ່ງໃດ ຕາມຄວາມຈຳເປັນ ຫຼືວ່າຄວາມເໝາະສົມ ຊິທອດຈັ່ງໃດ ເວລາໃດ ມື້ໃດ ປຸ້ນພະຈັກອົງ ນັ້ນເປັນຕົ້ນ ອັນນັ້ນພະຈຳເປັນຕ້ອງແນະນຳ. ດັ່ງນັ້ນ ຄົນເຮົານີ້ຕ້ອງຄິດເອົາເອງວ່າຊິລົງທຶນທາງໃດ ຢູ່ໃນບ້ານເມືອງເຮົາ ຄວາມຕ້ອງການບໍລິໂພກ ອຸປະໂພກຂອງປະຊາຊົນເປັນເຊັ່ນໃດ ເຮັດຫຍັງ ອາຫານການກິນຄືກັນ ມີການພັດທະນາ ເຮັດໃຫ້ເຮົາກິນແຊບແລ້ວ ຄົນອື່ນກິນແຊບນຳ ຄົນລາວກິນໄດ້ ຄົນປະເທດອື່ນກໍກິນນຳໄດ້ ພັດທະນາໄປເລື້ອຍໆ. ອາຫານໄທນີ້ເກັ່ງ ໄປເມືອໃດເຂົາເອົາສູດອາຫານມາປັບປຸງເປັນອາຫານຂອງເຂົາ ຕັ້ງຊື່ຮຽບຮ້ອຍ ຕັ້ງຊື່ເປັນ